ເຂັມຂັດນິລະໄພຊ່ວຍຫຼຸດຜ່ອນແຮງກະແທກ ແລະ ຫຼຸດຜ່ອນຄວາມສ່ຽງໄດ້ເຖິງ 40 ຫາ 60% ໃນເວລາເກີດອຸບັດຕິເຫດ. ວິທີຮັດເຂັມຂັດທີ່ຖືກຕ້ອງ. ຮັດເຂັມຂັດນິລະໄພເສັ້ນເທິງໃຫ້ພາດຜ່ານບ່າໄຫຼ່, ຫ້າມພາດຜ່ານບໍລິເວນຄໍ. ຮັດເຂັມຂັດນິລະໄພເສັ້ນລຸ່ມໃຫ້ພາດຜ່ານໜ້າຂາ, ຫ້າມພາດຜ່ານບໍລິເວນໜ້າທ້ອງ. ສ່ວນຄົນຖືພາກໍຕ້ອງປັບສາຍຮັດນິລະໄພດຶງລົງມາຕ່ຳກວ່າທ້ອງ ແລ້ວດຶງໃຫ້ພໍດີ, ຢ່າປ່ອຍໃຫ້ຫຼວມເກີນໄປ. ສ່ວນເຂັມຂັດນິລະໄພທີ່ພາດບ່າ ໃຫ້ພາດຜ່ານຮ່ອງບ່າໄຫຼ່ພໍດີ. ສຳລັບເດັກນ້ອຍກໍຄວນໃຫ້ນັ່ງຢູ່ດ້ານຫຼັງ, ບໍ່ຄວນໃຫ້ນັ່ງຢູ່ຕັດກັບຜູ້ປົກຄອງດ້ານໜ້າ ແລະ ຮັດເຂັມຂັດນິລະໄພໃຫ້ແໜ້ນ. ຖ້າເປັນເດັກນ້ອຍໆ ກໍຄວນໃຫ້ນັ່ງຕັ່ງສຳລັບເດັກ ແລະ ຮັດຕິດເບາະໃຫ້ແໜ້ນດ້ວຍເຂັມຂັດນິລະໄພ ຈົນກວ່າຈະເຖິງອາຍຸ 8 ຫາ 12 ປີ ແລ້ວແຕ່ຂະໜາດຂອງເດັກ. Her body fit right in my hands, la, la, la. If I